ກາບທັກທາຍສະບາຍດີເດີ FC ເບິດຄູ່ທຸກຄົນເນາະ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ທີ່ເຂົ້າຮັບຊົມຕິດຕາມຄລິບຂອງສາວນາງ ກະມາພົບພໍ້ກັບສາວນາງອີກແລ້ວ ພໍ່ແມ່ພີ່ນ້ອງ. ມາແຕ່ຫາເຫັດ ຫາກສາວນາງບໍ່ໄດ້ຖ່າຍຢູ່ປ່າເຫັດ ນາງໄປເມື່ອຍແຮງ ໄດ້ເຫັດລະໂງກໜ້ອຍໜຶ່ງ ພໍ່ແມ່ພີ່ນ້ອງ ມີເຫັດດິນເຫັດດອນ ຍ່າງສາຍກິນເຂົ້າກິນນ້ຳເນາະ. ນີ້ເຫັດລະໂງກ ພໍ່ແມ່ພີ່ນ້ອງ ເຫັດລະໂງກ ເຫັດດິນ ເຫັດນັ້ນລວມເລີຍ ເຫັດລວມເລີຍ. ນາງກະມາແກງກິນທ່ຽງ. ກຳລັງພົດ ກຳລັງພົດ. ແກງເຫັດລະໂງກ ລະໂງກຂາວ ກັບເຫັດດິນປົນກັນ ມັນບໍ່ໄດ້ແຕ່ເຫັດລະໂງກຊະ. ໃສ່ຜັກແລ້ວກໍເນາະ ໃສ່ຜັກອີ່ຕູ່. ຜັກອີ່ຕູ່ນີ້ກະເອົາມາແຕ່ບ່ອນຫາເຫັດພຸ້ນແຫຼະ ເອົາໃນນາພີ່ນ້ອງ. ເບິ່ງສາວນາງຊິຊີມເບິ່ງ ເປັນຈັ່ງໃດ ຊີມເບິ່ງ. ເຫັດລວມພໍ່ແມ່ພີ່ນ້ອງ ເຫັດລະໂງກ ສາວນາງໄດ້ໜ້ອຍໜຶ່ງ ບໍ່ໄດ້ຫຼາຍ. ອີ່ຫຍັງມາຕິດບ່ວງ. ອໍ ພໍດີແຊບ. ເມື່ອຍ ເມື່ອຍ ເມື່ອຍເນາະ ເຫງົາ. ມາ ໄປກິນເຂົ້ານຳສາວນາງ FC ເບິດທຸກຜູ້ທຸກຄົນເນາະ ໄປກິນແກງເຫັດ. ພໍ່ແມ່ພີ່ນ້ອງ ມາກິນເຂົ້າແກງເຫັດກັບສາວນາງ ມາແຊບໆເດ້. ແກງເຫັດລະໂງກ ແກງເຫັດລະໂງກ ເຫັດລວມ ພໍ່ແມ່ພີ່ນ້ອງ ສາວນາງກະໄດ້ ຫາກະມາຮອດເຮືອນ ຍັງບໍ່ໄດ້ອາບນ້ຳອາບໃນ ສາວນາງກະມາກິນເຂົ້າກ່ອນ ພໍ່ແມ່ພີ່ນ້ອງ. ມາ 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 FC ບໍ່ວ່າຢູ່ປະເທດລາວ ຫຼືວ່າຢູ່ປະເທດໄທ ຫຼືວ່າຕ່າງປະເທດ ພໍ່ແມ່ພີ່ນ້ອງ ມາແຊບໆນຳສາວນາງເດີ ເບິດທຸກຜູ້ທຸກຄົນ. ຢາກກິນເຂົ້າ ຊິດຶງກະໂຕກມາແລ້ວເດີບາດນີ້ ສາວນາງບໍ່ເຖິງ ຊິດຶງກະໂຕກມາເດີລະເອີຍ. ເພິ່ນບໍ່ກິນນຳ ເພິ່ນອີ່ມແລ້ວເພິ່ນວ່າ. ແຊບ ແຊບ ແຊບແຮງ. ຮ້ອນ ຮ້ອນ. ຮ້ອນ ຮ້ອນ. ເຫັດຂົມກະມີ ນາງແກງໃສ່ເລີຍ. ເປີດກິນນ້ຳພຸ້ນເດີ. ຮ້ອນ ຮ້ອນເລີຍເນາະ. ກິນເຫັດແນວມັນ ແນວກິນຍາກ ຍາກແບບຄັນມັນຮ້ອນແລ້ວມັນກະເປັນ ຮ້ອນ. ນີ້ເຫັດລະໂງກ ເຫັດລະໂງກ ອັນນີ້ຊິບໍ່ກ້າ ບໍ່ກ້າຫຍັງ ມັນຮ້ອນ. ຮ້ອນແຮງໄປເນາະ. ສາວນາງຊິຂໍປິດຄລິບໄວ້ກ່ອນ ພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ. ຍັງກິນເຂົ້າ ມັນຮ້ອນ ມັນຮ້ອນ ທັງຮ້ອນເຫັດ ທັງຮ້ອນອັນນີ້ແຫຼະ ແລ້ວສາວນາງຊິຖ່າຍອີກ ພໍ່ແມ່ພີ່ນ້ອງ. ນີ້ເນາະ ພໍ່ແມ່ພີ່ນ້ອງ ສາວນາງກະມາແຕ່ຫາເຫັດຫາຮ່ອນ ແລ້ວກະມາ ແລ້ວກະແກງໜໍ່ໄມ້ ສາວນາງຫາບໍ່ໄດ້ຖ່າຍຢູ່ໂຄກ ແກງໜໍ່ໄມ້ ແກງເຫັດ ສາວນາງເວົ້າຜິດ ສາວນາງເວົ້າຜິດ ພໍ່ແມ່ພີ່ນ້ອງ. ມາແລ້ວກະແກງເຫັດລະໂງກໜ້ອຍໜຶ່ງ ເຫັດດິນ ເຫັດດອນ ເຫັດປະສົມກັນປົນກັນ ແມ່ນທໍ່ແຕ່ເຫັດລະໂງກດອກ ເຫັດລະໂງກກະອຶດແຮງ ໄດ້ບໍ່ຫຼາຍ ໄດ້ເຫັດລະໂງກປະມານຢູ່ສີ່ດອກຫ້າດອກນີ້ແຫຼະ ສາວນາງກະໄດ້ ມັນອຶດ ແລ້ວກະໄດ້ເຫັດເຜິ້ງ ເຫັດດິນ ເຫັດດອນນັ້ນແຫຼະ ມາແກງຊົມກັນ ຄິດວ່າຊິຫາກະມັນຊິໄດ້ຫຼາຍ ວ່າພໍໄດ້ຂາຍ ມັນຫາກບໍ່ໄດ້ ໄດ້ພໍແຕ່ກິນ. ເບິ່ງ ສາວນາງຍັງບໍ່ໄດ້ອາບນ້ຳເລີຍ ມາແລ້ວກະລ້າງເຫັດ ແກງເຫັດ ແລ້ວກະກິນເຂົ້າ. ກະບໍ່ໄດ້ຖ່າຍແລ້ວຢູ່ໂຄກ ເພາະວ່າສາວນາງມັນແບບໄປແຕ່ເດິກມື້ນີ້ຫາ ໄປແຕ່ 5 ໂມງເຊົ້າ ພໍ່ແມ່ພີ່ນ້ອງ ຕື່ນມາແລ້ວກະໄປເລີຍ ກະລຸກ ຊິກະບໍ່ໄດ້ຖ່າຍເນາະ ເພາະວ່າໄປຫາເຫັດມັນຄົນຫຼາຍ ໄປເຊົ້ານີ້ຫຼາຍແຮງ ໄປພໍ້ຄົນຢູ່ໂຄກພຸ້ນ ແຕ່ໄດ້ຄູ່ຄົນ ແຕ່ບໍ່ໄດ້ຫຼາຍ ເຫັດຫາຄູ່ຄົນ ບໍ່ແມ່ນວ່າທໍ່ແຕ່ສາວນາງໄດ້ຄູ່ຄົນ ແຕ່ຜູ້ນ້ອຍຜູ້ຫຼາຍແຫຼະ ຄືໄປນຳກັນ ອັນສາວແວນຫັ້ນ ເພິ່ນນັ້ນໄດ້ຫຼາຍເຕີບ ໄດ້ຂາຍຢູ່ກະໄດ້ຫຼາຍເຕີບແຫຼະ ຈັກວ່າໄດ້ຢູ່ 5 ຂີດຂອງສາວແວນ ພໍ່ແມ່ພີ່ນ້ອງ ເພິ່ນໄດ້ຫຼາຍ ຫຼາຍກວ່າສາວນາງ ເພາະວ່າມັນກະແລ້ວແຕ່ບຸນວາສະໜາເນາະ ບຸນໃຜບຸນມັນ ຫາເຫັດກະໄດ້ ບໍ່ແມ່ນວ່າມັນຊິໄດ້ຄູ່ຄົນ ແຕ່ສາວນາງກະໄດ້ແບບວ່າໄດ້ໝູ່ລະດອກ ເພິ່ນບໍ່ໄດ້ແບບໄດ້ເປັນໝູ່ໂລດ ມັນກະເລີຍໄດ້ຫຼາຍ ສາວນາງກະໄດ້ບໍ່ລະດອກສອງດອກ ເກັບໄປແບບຊີ້ ມັນກະເລີຍໄດ້ນ້ອຍ ກະເລີຍຢາກມາຖ່າຍກິນເຂົ້າກິນນ້ຳໃຫ້ FC ເຫັນວ່າໄປທາງໃດມາທາງໃດ ລູກສາວເຮົາບໍ່ມາເຂົ້າກ້ອງນຳຊ້ຳມື້ນີ້ຫາ ສາວນາງກິນຜູ້ດຽວ ເພິ່ນບໍ່ຢາກ ເພິ່ນວ່າເພິ່ນກິນອີ່ມແລ້ວ ອີ່ມແລ້ວ ສາວນາງກະກິນຜູ້ດຽວເບິດ ກະຍັງຢູ່ໃນໝໍ້ໜ້ອຍໜຶ່ງ ຈົ່ງມ້ຽນໃຫ້ລູກ. ສາວນາງຫາກອີ່ມແລ້ວ ພໍ່ແມ່ພີ່ນ້ອງ ອີ່ມແລ້ວກະເລີຍເອົາ ຢ່າວ່າ ນັ້ນແຫຼະ ປະໃຫ້ລູກນະ. ຮ້ອນແຮງ ຮ້ອນໂພດໂພ ເຫື່ອເຕັມໝົດເລີຍ ຊິໄປຫາອາບນ້ຳອາບໃນ. ເອົາ ສຳລັບຄລິບນີ້ກະເນາະ ສາວນາງກະຊິຈົບໄວ້ສ່ຳນີ້ ພໍ່ແມ່ພີ່ນ້ອງ ມາຖ່າຍກັນ ຊີວິດປະຈຳວັນຂອງສາວນາງ ກິນແບບໃດ ຢູ່ແບບໃດ ແບບຊີ້ແຫຼະ. ວານນີ້ກິນແກງໜໍ່ໄມ້ ສາວນາງຫາບໍ່ໄດ້ຖ່າຍຄລິບ ມື້ນີ້ກະເລີຍກິນແກງເຫັດ ສາວນາງກະເລີຍຊິຖ່າຍຄລິບໃຫ້ FC ໄດ້ເຫັນເນາະ ໃຫ້ວ່າໄປທາງໃດມາທາງໃດ ມາແຕ່ຫາເຫັດ ຍັງບໍ່ໄດ້ປ່ຽນເຄື່ອງ ຍັງບໍ່ໄດ້ອາບນ້ຳອາບໃນເນາະ. ສຳລັບຄລິບນີ້ສາວນາງກະຊິຈົບໄວ້ສ່ຳນີ້ ພໍ່ແມ່ພີ່ນ້ອງ ຖ້າຕິດຕາມອີກຄລິບໜ້າເນາະ. ສາວນາງຊິລາໄປແລ້ວ ກາບສະບາຍດີ.